ານ Dream Car Art Contest ຫຼືວ່າລົດໃນຝັນຂອງຂ້ອຍ ໃນປີ 2024-2025 ນີ້ ກໍຢາກຂໍເຊີນຊວນນ້ອງໆທີ່ມີຄວາມສົນໃຈທີ່ຈະມາຮ່ວມໃນການແຕ້ມຮູບລົດໃນຝັນຂອງຂ້ອຍ ທີ່ຈະໄດ້ໂຊສະແດງອອກແນວຄິດສ້າງສັນ ຫຼືວ່າໄອເດຍທີ່ວ່າຄິດນອກກອບ ທີ່ຈະຊະນະໃຈຄະນະກຳມະການໃນປີນີ້ເນາະ. ກໍຂໍເອົາໃຈຊ່ວຍນ້ອງໆໃນປີນີ້ ຍາດລາງວັນຍິ່ງໃຫຍ່ມາໃຫ້ປະເທດລາວເຮົາໃຫ້ໄດ້. ສຳລັບໃນປີຜ່ານມາ, ຕົວແທນຈາກປະເທດລາວກໍໄດ້ເປັນໜຶ່ງທີ່ໄດ້ເຂົ້າຮອບ 26 ຄົນສຸດທ້າຍ ຈາກການປະກວດ Toyota World Contest ຈາກຈຳນວນຜູ້ເຂົ້າສະໝັກ 700,000 ກວ່າຮູບແຕ້ມຈາກ 90 ປະເທດທົ່ວໂລກ. ເລີ່ມແລ້ວເດີກັບງານ Toyota ລົດໃນຝັນຂອງຂ້ອຍ ປະຈຳປີ 2024 ແລະ 2025 ນີ້. ສຳລັບຜູ້ໃດທີ່ມີແນວຄິດສ້າງສັນ ສາມາດແຕ້ມຮູບ ແລະ ກະສົ່ງເຂົ້າປະກວດທີ່ງານນີ້ໄດ້. ຢ່າລືມສົ່ງເຂົ້າມາເນາະ, ສະໝັກກັນຫຼາຍໆເດີ. ເລີ່ມຕັ້ງແຕ່ມື້ນີ້ເນາະ ຈົນຮອດວັນທີ 17 ມັງກອນ ປີ 2025 ເດີ. ຢ່າລືມສົ່ງມາສະໝັກນຳກັນຫຼາຍໆເດີ. ຫຼານຮູ້ສຶກດີໃຈທີ່ໄດ້ຮັບລາງວັນໃຫຍ່ແບບນີ້. ບໍ່ຄິດວ່າສາຊິໄດ້ຮອດຈຸດນີ້. ຂອບໃຈພໍ່ແມ່, ຂອບໃຈທີ່ອາຈານສອນແຕ້ມຮູບ, ຂອບໃຈໂຕໂຍຕ້າທີ່ໃຫ້ໂອກາດແບບນີ້. ການແຕ້ມຮູບໂຕໂຍຕ້າເລີ່ມຂຶ້ນແລ້ວ. ຂໍໃຫ້ໝູ່ເພື່ອນທີ່ມັກແຕ້ມຮູບລອງມາແຂ່ງນຳກັນ. ບໍ່ຕ້ອງຢ້ານ, ຕ້ອງກ້າຫານ, ບໍ່ຕ້ອງຂີ້ອາຍ. ບາງເທື່ອກໍໄດ້ຊະນະລາງວັນໃຫຍ່ແບບນີ້ຄືຂອງສາໄດ໋. ຢ່າລືມສົ່ງໃບສະໝັກມາຫຼາຍໆເດີ. Quality for Life, Toyota Laos.